ບາຍດີ, ຄລິບນີ້ຂ້ອຍຈະມາແນະນຳກວດເຊັກຕູ້ກົດນ້ຳຮ້ອນນ້ຳເຢັນ ສາເຫດໄຟບໍ່ເຂົ້າ ມີວິທີເຊັກແບບໃດ. ເບິ່ງຄລິບນີ້ຈົບ ທ່ານສາມາດເຊັກດ້ວຍຕົນເອງໄດ້. ກ່ອນອື່ນໃຫ້ແກະຝາຫຼັງມັນອອກກ່ອນ. ຂັ້ນຕອນທຳອິດແມ່ນເຊັກໂອເວີໂຫຼດ ແລະ ຣີເລ, ເຊິ່ງໂຕນີ້ໂອເວີໂຫຼດ ແລະ ຣີເລມັນຢູ່ໃນເນາະ, ໄດ້ຈົກອອກຍາກໜ້ອຍໜຶ່ງ. ຫຼັງຈາກເອົາອອກມາແລ້ວ ເຮົາກໍມາເຊັກເບິ່ງເນາະ. ໂຕນີ້ເປັນຣີເລ ຄືສາມຂາຕ້ອງເຖິງກັນ, ຖ້າມີຂາໃດຂາໜຶ່ງບໍ່ເຖິງກັນ ສະແດງວ່າມັນເສຍ, ເຊັກແລ້ວມັນບໍ່ເສຍ. ອັນນີ້ຄືໂອເວີໂຫຼດ, ໂຕນີ້ກໍບໍ່ເສຍເນາະ ເພາະຂາຍັງເຖິງກັນຢູ່. ຖ້າຖານະມັນຢູ່ໃນອຸນຫະພູມເຢັນ ມັນກໍຈະຕໍ່ເຊື່ອມຫາກັນ, ຖ້າຢູ່ໃນອຸນຫະພູມຮ້ອນ ມັນຈະຕັດການທຳງານຂອງກະແສໄຟ. ນັ້ນຄືໜ້າທີ່ຫຼັກໆຂອງມັນ. ຖ້າມັນບໍ່ເສຍ ເຮົາກໍມາເຊັກເບິ່ງສາຍໄຟ. ວິທີການເຊັກເດີແມ່ນຕໍ່ສ່ວນໜຶ່ງເຂົ້າກັບສາຍທີ່ມາຕໍ່ກັບຣີເລ ຫຼື ໂອເວີໂຫຼດ, ອີກສ່ວນໜຶ່ງໄປຈັບກັບຫົວປັກໄຟ, ຫົວປັກສຽບ. ບໍ່ມີສຽງ ສະແດງວ່າສາຍນີ້ຂາດ, ແລ້ວກໍອີກສາຍໜຶ່ງກໍເຊັກຄືກັນ, ໂຕນີ້ມີສຽງ ສະແດງວ່າບໍ່ຂາດ. ຜ່ານການເຊັກສະແດງວ່າສາຍໄຟເຮົາຂາດ. ການທີ່ເຮົາຈະຮູ້ວ່າມັນຂາດຈຸດໃດ ໃຫ້ເຮົາຕັດຫົວປັກສຽບຂອງສາຍໄຟອອກ ແລ້ວມາເຊັກຄືນອີກເທື່ອໜຶ່ງ. ຜ່ານການກວດເຊັກ ສະແດງວ່າມັນຂາດທີ່ຫົວຂອງປັກສຽບ. ປ່ຽນຫົວສາຍໄຟໃໝ່. ໂຕນີ້ຂ້ອຍຈະເອົາຫົວສາຍໄຟມາປ່ຽນໃໝ່ເລີຍ, ບໍ່ຖ້າປ່ຽນເສັ້ນກໍໄດ້. ຫຼັງຈາກນັ້ນເຮົາກໍປະກອບເຂົ້າຄືນ. ໃນການປະກອບເຂົ້າຄືນ ສາຍໂອເວີໂຫຼດກໍຕ້ອງເຂົ້າຕົວໂອເວີໂຫຼດ, ສາຍຣີເລກໍຕ້ອງເຂົ້າຕົວຣີເລ. ຖ້າຜູ້ໃດບໍ່ຮູ້ກໍຄວນຖ່າຍຮູບໄວ້ກ່ອນທີ່ເຮົາຈະແກະໂຕນີ້ອອກ. ແຕ່ວ່າສະຫຼັບກັນໄດ້ບໍ່? ສະຫຼັບກັນກໍໄດ້, ໃສ່ຕາມເຂົາກຳນົດມັນຈະດີກວ່າ. ເທົ່ານີ້ເຮົາກໍໄດ້ຕູ້ຊັກຜ້າແລ້ວ, ສາມາດກວດເຊັກດ້ວຍຕົນເອງ. ຂອບໃຈທີ່ຕິດຕາມ. ຖ້າທ່ານໃດຕ້ອງການໃຫ້ສ້ອມແປງ ສາມາດໂທຫາໄດ້ ເພື່ອສ້ອມແປງເຖິງທີ່ເລີຍ.